ຄືຈະວ່າເບິດແລ້ວຊັ້ນດອກວ່າ. ທາງລາວວ່າຊິຖາມກ່ອນ ເພາະວ່າພໍ່ຕູນກໍບໍ່ຮູ້ດີວ່າອາຈານລາວຄຸຍກັບທາງຊ່າງແຫຼ້ເພິ່ນບໍ່ ຫຼືວ່າຈັ່ງໃດ ເພິ່ນລົມກັນບໍ່? ຢ່າເຮັດຄວາມມັນຫຼາຍນະເຮີ້ຍ ເນາະ ໂຕກໍຢ່າໄປຂູດມັນກວ່ານະ. ໂອ້ຍ ຢ້ານລາວຊົງຜິດຕິນະບໍ່? ຮະ? ຢ້ານລາວຊົງຜິດຕິເນາະ. ຈັ່ງວ່ານີ້ແຫຼະ ເພາະວ່າມັນເຮືອນເຈົ້າກໍຍັງບັກຫຼາຍໆໜຶ່ງເນາະ. ເບິ່ງລະວ່າຊິໂທຖາມອາຈານລາວກໍໄດ້. ຄືຈັ່ງວ່າມາໃຫ້ມັດດຽວຕິ. ເພິ່ນມາມື້ເຊົ້ານີ້ບໍ່? ໂດຍ. ແຕ່ມັນກຳລັງໝັ້ງແລ້ວ ມັນອັນນັ້ນແຫຼະ ມັນເລີ່ມແຫ້ງແລ້ວ. ກໍຈັ່ງວ່າເພິ່ນບໍ່ມາເບິ່ງງານເພິ່ນບໍ່ ວ່າພໍໄດ້ມາປັດມາປັ່ນມາຂູດເຂ່ຍແຖວນີ້ແຫຼະ ມີແຕ່ຮອຍຕີນໝາ. ພວກມັນອັນນັ້ນເນາະ. ແມ່ນ ເບິ່ງຊິໂທຫາເຂົາເຈົ້າ. ມັນ ສົງໄສຝົນຕົກມື້ຄືນນີ້ແຫຼະພີ່ນ້ອງເອີຍ. ໂອ້ ແບບນີ້ຕ້ອງມີຮ່ອງນ້ຳເດ້ພີ່ນ້ອງ ເພາະວ່າຝັ່ງທາງນີ້ມັນສູງ. ຮ່ອງນ້ຳ ຂຸດເປັນຮ່ອງນ້ຳໄປ ໃຫ້ມັນໄຫຼລົງໄປທາງໃດທາງໜຶ່ງ. ຖ້າຈັ່ງຊັ້ນນີ້ ນ້ຳມັນໄຫຼລົງໄປນີ້ ມັນຊິເຕັມຢູ່ນີ້ແຫຼະເນາະ. ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ກະບັນຍາກາດ ພັກດຸ່ມຊຸ່ມເຢັນວ່າຊັ້ນຊະເນາະ ເພາະວ່າທ້ອງຟ້າ ພີ່ນ້ອງເອີຍ ເບິ່ງ ບ່າວຕູນໃສ່ເບິ່ງ ມື້ຄືນນີ້ຝົນກະໜ່ຳລົງມານັ້ນ ປາດໂທ້ ຕົກຄ່ອນຊິແຈ້ງດອກພີ່ນ້ອງເອີຍ. ເມຍໂທບອກວ່າ ໂອ້ຍ ມາເດີເຮີ້ຍ ວ່າຊັ້ນ ຄັນນາຂາດ ວ່າຊັ້ນ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ປ້ານແລ້ວປ້ານອີກ ປ້ານແລ້ວປ້ານອີກຢູ່ ຂາດຕໍ່ໆກັນ ເມື່ອຍນຳເນາະ. ຊິປະບັດນ້ຳບໍ່ຂັງໄຮ່ນາ ຫຍ້າຂຶ້ນນະພີ່ນ້ອງ ມັນບັດຈຳເປັນຕ້ອງໄດ້ເຮັດພີ່ນ້ອງເອີຍ. ເອົາ ກໍມີແຕ່ວ່າເບິ່ງທາງພີ້ກ່ອນເນາະ ຖ້າວ່າຈັ່ງຊັ້ນກໍແມ່ນໄດ້ຈ້າງຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງແມ່ນຍາກແທ້ໆ ປີນີ້ບ່າວຕູນກໍໄດ້ ໂອ້ຍ ແລ່ນພຸ້ນແລ່ນພີ້. ດຽວເບິ່ງຊົມນຳກັນພີ່ນ້ອງເອີຍ ມື້ນີ້ຄ່ອນຂ້າງຈະງຽບເຫງົາແດ່ໜ້ອຍໜຶ່ງ ເນື່ອງຈາກວ່າຊ່າງເພິ່ນຄືຈັ່ງວ່າບໍ່ເຫັນມາມື້ນີ້. ໂອ້ຍເນາະ ເປັນແນວໃດຄືຈັ່ງວ່າບໍ່ມາ ນຶກວ່າເພິ່ນຊິມາເຮັດບັນດອກບັນໄດ ບໍ່ແມ່ນຊະເນາະ. ອໍ ຢຸດບໍ່ພີ່ນ້ອງເອີຍເນາະ. ໄປ ດຽວຂຶ້ນໄປເບິ່ງໄປຊົມກັນອີກຮອບໜຶ່ງພີ່ນ້ອງເອີຍ ຫຼັງຈາກຟ້າຝົນຕົກລົງໃສ່ມື້ຄືນນີ້. ນີ້ ເອົ້າ ໄມ້ຝາໂຊລາເພິ່ນມາແຕ່ໃສຊະນີ້ເນາະ ຄືຈັ່ງວ່າເຫຼືອຢູ່ຕັບໜຶ່ງ. ຕ້ອງແປງຮ່ອງແລ້ວບາດນີ້ພີ່ນ້ອງເອີຍ ຂຸດຮ່ອງມານີ້ ບັງຄັບໃຫ້ນ້ຳລົງ ເພາະເວລາມັນໄຫຼລົງມາ ມັນຕົກຮ່ອງນີ້ ມັນຊິບໍ່ເຂົ້າພີ້ ບັງຄັບລົງໄປພຸ້ນແຫຼະ. ຂຸດທາງນັ້ນເລິກໆເອົາ ທາງລົງທາງພຸ້ນ. ອໍ ສະແດງວ່າຕົກແຮງອີ່ຫຼີມື້ຄືນນີ້ ທາງພີ້ກໍເບິ່ງນີ້. ເບິ່ງ ເຂົ້າເບິ່ງກ່ອນ ອາດຈະແຫ້ງເອົາແຫຼະ. ມີແຕ່ຮອຍຕີນໝາພີ່ນ້ອງເອີຍ ບາດນີ້ ແຕ່ກໍຍັງທັນໄດ້ແຫ້ງເດ້. ເພິ່ນຄືບໍ່ມາເກັບໜ້າປູນເນາະ. ໂອ້ ເພິ່ນຢຸດໄປທາງໃດເດພີ່ນ້ອງ ມັນຕ້ອງປັດຕ້ອງກວາດໄດ໋ອັນນີ້. ນີ້ແບບຊີ້ ຂໍອະນຸຍາດເດີພີ່ນ້ອງເດີ. ນີ້ ມັນຕ້ອງມາຫາຫຼົບຫາຫຍັງແຫຼະ ອັນນີ້ເພິ່ນຄືບໍ່ເຫັນເພິ່ນມາມື້ນີ້. ນີ້ ຕ້ອງລູບຕ້ອງຫຍັງຕ້ອງແຕ່ງແດ່ແຫຼະ ເຮັດສະໝ້ອຍຢູ່ນະ. ຖ້າມັນແຫ້ງນີ້ພັດຍາກຢູ່ເດ້ນີ້. ນີ້ກໍຍັງທັນແຫ້ງບໍ່ຄັກນີ້ ມືດມາອີກເດ້ພີ່ນ້ອງ. ໂອ້ຍ ເອົາການຢູ່ເດ້ນີ້ເນາະ. ມັນຕ້ອງມາປັ່ນ ຕ້ອງມາປັດກວາດແດ່ໜ້ອຍໜຶ່ງແຫຼະ. ໃສລະເຈົ້າຂອງບ້ານພີ່ນ້ອງ ເພິ່ນຢູ່ໃສລະ? ນ້ອງເຈດີເຮົາ ໄມ້ຍັງເຫຼືອມັດໜຶ່ງບໍ່ພີ່ນ້ອງ ຫຼືວ່າແນວໃດເນາະ? ເບິ່ງ ຂຶ້ນໄປເບິ່ງເທິງໆກ່ອນຈັກໜ້ອຍໜຶ່ງ. ມື້ວານນີ້ບໍ່ຕູນຄືບໍ່ເຫັນ. ຊິຕົກແລ້ວພີ່ນ້ອງເອີຍ. ອ້າວເນາະ ມັນຈະໄດ້ແຫ້ງ ໄປຢຽບແລ້ວບໍ່ນີ້? ມື້ວານນີ້ເຫັນແຕ່ຮອຍຕີນ ຮອຍຕີນໜຶ່ງ ກໍຊິໄດ້ອັນໂປະໃໝ່ອີກແລ້ວພີ່ນ້ອງເອີຍ. ສົງໄສອັນພາກັນຂຶ້ນດິນຢູ່ນີ້ນະ ມື້ຄືນນີ້ ເບິ່ງນີ້ ແຕກອີກເລີຍ. ນອນອັນນັ້ນຄັກແທ້ນີ້. ເພາະວ່າເພິ່ນເທຕົວນີ້ແຫຼະ ປະມັນແຫ້ງເດ້ມື້ວານນີ້. ເຈົ້າຂອງບ້ານເພິ່ນມາຈັບຕົວນີ້ແຫຼະມື້ວານນີ້ ຫວີຕົງນີ້ແຫຼະ ມັນຈະແໜ້ນແຫຼະນີ້ ໃຫ້ເພິ່ນເອົານັ້ນມາອີກ ປູນມາທັບອີກເນາະ. ຢຸດເບິດເລີຍມື້ນີ້ ບໍ່ເຫັນມາຈັກຄົນ. ເພາະວ່າມັນທັນໄດ້ແຫ້ງເລີຍພີ່ນ້ອງ ຢຽບແຕກ. ຕິ່ງຕົວນີ້ໄວ້ໃສ່ບັນໄດນີ້. ຄຶ້ມມາອີກແລ້ວພີ່ນ້ອງເອີຍ ຕົກແທ້ໆບາດນີ້ ເສື້ອຜ້າບໍ່ຕູນແຊ່ເຕັມກະລະມັງ ວ່າຊິຊັກມື້ເຊົ້ານີ້ ຄືຈັ່ງວ່າແດດອອກຢູ່ ເພາະວ່າມືດມາອີກເລີຍ. ໂອ້ຍ ນີ້ທ້ອງຟ້ານະ ຝັ່ງໄທຕົກຄືກັນບໍ່ພີ່ນ້ອງເອີຍເນາະ? ພາຍຸເຂົ້າຄືກັນບໍ່ພີ່ນ້ອງ? ປາດ ຕົກແທ້ຕົກວ່າ. ເອົ້າ ພີ່ນ້ອງເພິ່ນກໍວ່າ ບໍ່ຕູນເອີຍ ວ່າຊັ້ນ ສອນທັງນ້ອງໃຈດີນຳແດ່ວ່າຊັ້ນເນາະ ກ່ຽວກັບອັນນີ້ແຫຼະ ໃນການທີ່ໃຊ້ບານປະຕູເນາະ ໃນການເປີດອອກເປີດເຂົ້າ ຫຼືວ່າປິດເປີດ ເປີດຄ້ຳແບບໃດ ກະບໍ່ຕູນກໍບອກແນະນຳໄປແລ້ວພີ່ນ້ອງເອີຍ ໃນການທີ່ປ້ອງກັນຕົວນີ້ບໍ່ໃຫ້ມັນແຕກ ກໍຄືເປີດທຸກຄັ້ງ. ໂອ້ຍ ມາ ມາຍາມໃດ? ໂອ້ຍ ມາແຕ່ອັນນັ້ນ ມາຕູນ ມາຕູນ. ໂອ້ຍ ໄດ້ຫຍັງມາກິນນັ້ນ? ຮະ? ຈັກ ເອົາ ຈັກແມ່ນຫຍັງວ່າຊັ້ນ. ສະບາຍດີລະ ສະບາຍດີ. ລະບ່າວມາກັບໃຜ? ຮະ? ລະບ່າວມາຄົນດຽວ. ມາ. ລະບ່າວກິນເຂົ້າ. ລະບ່າວຍັງນັ້ນແຫຼະ. ກິນເຂົ້າ. ໄດ້ຫຍັງກິນຖາມ? ເອົາ ເຮົາບໍ່ຮູ້ເດ້. ເຮົາບໍ່ຮູ້. ເຮົາກິນແຕ່ເຊົ້າ ກິນອັນນັ້ນ. ເຈົ້າໄດ້ຫຍັງກັບ? ໂອ້ ເຈັບບາດນີ້. ໂອ້ ບໍ່ຢູ່ຊື່ໆເນາະ. ໂອ້ຍ ໄດ້ຫຍັງກິນລະ? ກິນແຕ່ເຊົ້າພຸ້ນນະເຈົ້ານະ. ມື້ນີ້ກິນແຕ່ເຊົ້າ. ປົ່ນກົບບໍ່? ບໍ່ໄດ້ໄປກ້ານ. ປົ່ນປາ ເຂົາໄດ້ຫຼາຍຢູ່ເດ້ ກົບເດ້. ມື້ຄືນຕົກແຮງບໍ່ຢູ່ພີ້? ກໍຕົກແຮງຢູ່. ຖືວ່າສົມຄວນຢູ່ເດ້ລະບ່າວ ເບິ່ງນ້ຳມັນໄຫຼນີ້ເນາະ. ໂດຍ. ໃຜໄປກ້ານນະ? ຂ້ອຍບໍ່ໄດ້ໄປກ້ານ. ເຈົ້າບໍ່ໄດ້ໄປ? ບໍ່ໄດ້ໄປ. ມີໃຜແດ່ໄປ? ບໍ່ຮູ້. ນອນ ຮຽບຮ້ອຍ. ຊ່າງເພິ່ນບໍ່ໄດ້ມາມື້ນີ້ເນາະລະ? ໂດຍ. ຈັ່ງພໍເດ້ຊະ. ອັນໄມ້ຜາໂຊລາ ອັນຢູ່ຕາລ່າງນັ້ນ. ເຂົາເວົ້ານະ ສັ່ງນະ ຫ້າຕັບແມ່ນບໍ່? ໃຫ້ເຂົາ ໃຫ້ຫ້າແຜ່ນ. ເອົ້າ ໃຜສັ່ງລະ? ອັນນັ້ນເດ້ ເຂົາສັ່ງນັ້ນເດ້ ເຂົາສັ່ງແລ້ວເດ້ ເຂົາສັ່ງ ເຂົາຄິດວ່າ ເຂົາສັ່ງນະ ຫ້າແຜ່ນບໍ່? ຫ້າມັດ ສັ່ງນະຫ້າມັດ ເພິ່ນເອົາມາໃຫ້ຫ້າແຜ່ນບໍ່? ໂດຍ. ໃຜສັ່ງລະ? ອາຈານລາວຕິ. ອາຈານລາວສັ່ງ. ເພິ່ນໂທມື້ວານນີ້ບໍ່? ໂດຍ. ລະບ່າວກໍຍັງເບິ່ງ ເອົ້າ ມັນມາແຕ່ໃສ ຄືວ່າເບິດແລ້ວຫັ້ນນະ. ໂອ້ຍ ບາດນີ້ ເພິ່ນຕ້ອງການຫ້າມັດຊິບໍ່? ໂດຍ. ແລະລາວຄິດວ່າຫ້າແຜ່ນເດ້. ບໍ່? ຕາຍ ໄປລົງມາເບິ່ງນີ້. ໂອ້ ຊ່າງເປັນແທ້ພີ່ນ້ອງເອີຍ. ໄປ ໄປ. ວ່າຊິຖາມຢູ່ລະ ໃຜຢຽບຈົນແຕກນະ? ໃຊ່ ເດ້ ບໍ່ມີໃຜ. ບໍ່ຮູ້ບໍ່? ລະວ່າເບິ່ງຮອຍຕີນເຕັມຢູ່ ມັນຍັງບໍ່ທັນແຫ້ງເລີຍນະເອີຍ ມື້ວານນີ້. ບ່າວລີ. ຮະ? ບ່າວລີ. ບ່າວລີ. ບ່າວລີມັນບໍ່ໄດ້ແຕກປານນັ້ນນີ້. ໃຜຊະ? ບໍ່ນີ້ ບ່າວລີ. ໂອ້ຍ ພີ່ນ້ອງເອີຍ ມື້ວານນີ້ ມື້ວານນີ້ ໂຕນີ້ ມື້ວານນີ້ ເຈົ້າຂອງບ້ານເພິ່ນເຮັດຍັງບໍ່ທັນໄດ້ແຫ້ງຄັກເລີຍ. ບໍ່ເຫັນນັ້ນບໍ່ ຫຼືວ່າແນວໃດ? ເຫັນ. ເຫັນຢູ່. ໃຜ? ວ່າ ອັນຕົງນີ້ນະ ນີ້ ມີຄົນຢຽບຫຼາຍແລ້ວ. ເບິ່ງເດ້ ມື່ນເດ້ ຕ້ອງເຮັດຮ່ອງໄດ້ລະເອີຍ ບາດນີ້ ຕ້ອງຂຸດຮ່ອງໄດ້ເຮົາບາດນີ້. ຂຸດຮ່ອງແລ້ວບາດນີ້ ເພາະວ່າຖ້າບໍ່ຂຸດຮ່ອງນີ້ ປະໄວ້ຊີ້ນີ້ ມີແຕ່ຂີ້ຕົມເດ້ຊິໄຫຼເຂົ້າເຮືອນເຈົ້າ. ເພາະວ່າມັນອັນນີ້ເດ້ ເປັນຮ່ອງ ເປັນຮ່ອງນ້ຳ ໄຫຼທາງຜ່ານພໍດີ. ແມ່ນບໍ່ ອາຈານລາວບໍ່ໄດ້ລົມກັບຊ່າງແຫຼ້ບໍ່ຊັ້ນເນາະ? ເບິ່ງ ຂໍອະນຸຍາດພີ່ນ້ອງເອີຍ ນີ້ ຄືຈັ່ງວ່າມາມັດດຽວບາດນີ້ ເພິ່ນຕ້ອງການຫ້າຕັບຊິບໍ່ຈັກ ຫ້າມັດ ມັດໜຶ່ງມັນມີຫ້າແຜ່ນເດ້ພີ່ນ້ອງ ກໍຊິວ່າ ຕາຍແລ້ວ. ເບິ່ງ ຖາມເບິ່ງອາຈານລາວເບິ່ງກ່ອນກໍໄດ້ພີ່ນ້ອງເອີຍ ເພິ່ນຟັງຜິດບໍ່ ຫຼືວ່າແນວໃດເນາະ? ເຫັນອີຫຼ້າເພິ່ນເວົ້າມື້ກີ້ນີ້ວ່ານັ້ນ ມາພີ້ຫຼ້າຈັກໜ້ອຍ. ຕາຍ. ແມ່ນອີ່ຫຼີບໍ່ລະ? ອາຈານລາວເພິ່ນຄຸຍກັບຊ່າງແຫຼ້ບໍ່? ຮະ? ແມ່ນຫຍັງ? ຢ່າ ຄຳມຸມ ຈັ່ງຢ້ານນັ້ນບໍ່? ແລ້ວກະເຮົາກະໄດ້ເຮືອນງາມ ແລ້ວກະມີກອນມີຫຍັງກະລັອກໃຫ້ດີໆ. ມີແຕ່ລະວັງເອົາແຫຼະເອີຍ ລະວັງເອົາ. ນີ້ເດ້ ລະວ່າມາເຫັນ ເອົ້າ ມັນມາແຕ່ໃສຫັ້ນນະ? ອັນນີ້ຄືຈະວ່າເບິດແລ້ວຊິດອກວ່າ. ຟັງລະວ່າຊິຖາມກ່ອນ ເພາະວ່າບໍ່ຕູນກະບໍ່ຮູ້ດີວ່າອາຈານລາວຄຸຍກັບທາງຊ່າງແຫຼ້ເພິ່ນບໍ່ ຫຼືວ່າຈັ່ງໃດ ເພິ່ນລົມກັນບໍ່? ຢ່າເຮັດຄວາມມັນລາຍນະເຮີ້ຍ. ເນາະ ໂຕກໍຢ່າໄປຂູດມັນກວ່ານະ. ໂອ້ຍ ເພິ່ນຄືຈັ່ງວ່າເອົາມາສົ່ງໃຫ້ມັດໜຶ່ງເນາະ. ຢ້ານລາວສົ່ງຜິດຕິນະບໍ່? ຮະ? ຢ້ານລາວສົ່ງຜິດຕິເນາະ. ຈັ່ງວ່ານີ້ແຫຼະ ເພາະວ່າມັນເຮືອນເຈົ້າກໍຍັງບັກຫຼາຍໆໜຶ່ງເນາະ. ເບິ່ງລະວ່າຊິໂທຖາມອາຈານລາວກໍໄດ້. ຄືຈັ່ງວ່າມາໃຫ້ມັດດຽວຕິ. ເພິ່ນມາມື້ເຊົ້ານີ້ບໍ່? ໂດຍ. ດຽວໂທຖາມມັນກ່ອນພີ່ນ້ອງ. ໃຜຈ່າຍເງິນລະ? ບໍ່ຮູ້. ຮັລໂຫຼ ອາຈານ. ໃສ ງຽບແທ້. ຮັລໂຫຼ. ບໍ່ມີສັນຍານແລ້ວນີ້ພີ່ນ້ອງ. ຮັລໂຫຼ ອາຈານລາວ. ເອີ ບ່າວຕູນ. ໂດຍ ຢູ່ໃສ? ສັນຍານ ເຈົ້າ ວ່າຈັ່ງ ບໍ່ມີບໍ່ນີ້? ກຳລັງຢູ່ບໍ່ຫີນກາວເດີ. ໂດຍ ເດີນທາງມື້ນີ້ບໍ່? ໂອ້ ແມ່ນ ຢູ່ຊ່ວງນັ້ນມັນບໍ່ຄ່ອຍມີສັນຍານເນາະ. ແມ່ນໆ ຢູ່ຊ່ວງບໍ່ມີສັນຍານ. ໂດຍ ໂດຍ ມາກັບໃຜນັ້ນ? ກັບບ່າວບຸນສາລະວັນເດີ. ໂອ້ ໂດຍ ໂດຍ ພໍດີວ່າຊິໂທຖາມເບິ່ງວ່າ ທາງເຈົ້າໄດ້ຄຸຍກັບຊ່າງແຫຼ້ແລ້ວບໍ່ ເລື່ອງໄມ້ຜາເຊື້ອລາ? ສັນຍານຍາກຄືກັນເດ້ ແຖວບ້ານນີ້ກະບໍ່ຄ່ອຍມີເລີຍພີ່ນ້ອງ. ແຖວໃດນີ້? ຢູ່ພຸ້ນແຫຼະ ໃກ້ໆຊິຮອດບ້ານລະບ່າວພຸ້ນ ແຖວບໍ່ຫີນກາວ ແຖວນັ້ນພຸ້ນ. ຄຸຍກັບເຈົ້າ ເນາະ ຄຸຍແບບ ເຈົ້າໄດ້ຍິນຢູ່ບໍ່? ໂດຍ ໂດຍ ໄດ້ຍິນແລ້ວບັດນີ້. ໂດຍ ໂດຍ ໂອເຄ ວ່າຈັ່ງໃດ ເວົ້າໃໝ່ດູ. ໂດຍ. ອໍ ພໍດີວ່າມາຫານ້ອງເພິ່ນນີ້ພັດມາເຫັນໄມ້ຜາເຊື້ອລາ ເຫັນຢູ່ມັດດຽວຫັ້ນນະອາຈານ ເພິ່ນມາແນວໃດວະຫັ້ນນະ? ບໍ່ ລາວເຂົ້າໃຈຜິດ ອ້າຍຫວຽດ ລາວເຂົ້າໃຈຜິດວ່າ ອັນໄມ້ຫ້າຕັບນະ ອັນລາວຄິດວ່າເປັນຕັບດຽວ ຫ້າແຜ່ນລາວວ່າຫັ້ນນະ. ຂ້ອຍກໍເລີຍວ່າ ເອົ້າ ຫ້າຕັບເດ້ອ້າຍ ມັນບໍ່ແມ່ນອັນເປັນແຜ່ນໃດ ເຮົາບອກວ່າ ລາວວ່າ ລາວເຂົ້າໃຈຜິດນະນະ ລາວກໍເລີຍເອົາມາໃຫ້ຫ້າແຜ່ນນະນະ. ເຮົາບອກລາວແລ້ວມື້ເຊົ້ານີ້ ເຮົາວ່າ ເອົ້າ ເຈົ້າຄືເອົາໄປສ່ຳນັ້ນອ້າຍ? ໂອເຄ ໂອເຄ ອ້າຍເຂົ້າໃຈຜິດ ລາວວ່າ ອ້າຍຄິດວ່າຫ້າແຜ່ນ ລາວວ່າ. ເຂົາກໍເລີຍວ່າ ມື້ອື່ນໃຫ້ເຈົ້າໄປສົ່ງເຮົາອີກເດີວ່າ. ລາວວ່າ ຕົກລົງ ຕົກລົງ ໂອເຄ ລາວວ່າ. ຈັ່ງໃດກໍມີ ເພິ່ນຄິດວ່າເຮົາຕ້ອງການຫ້າແຜ່ນ. ແມ່ນໆໆ ເວົ້າບອກໄປຫ້າຕັບ ລາວບໍ່ເຂົ້າໃຈຕິເນາະ. ເຮົາຕ້ອງເວົ້າເປັນແຜ່ນເນາະ ໄປເນາະ. ແມ່ນ ເຈົ້າຈັ່ງຊິເຂົ້າໃຈ. ແມ່ນ ລາວວ່າ ຄິດວ່າຫ້າແຜ່ນ ລາວວ່າ ລາວກໍເລີຍໃຫ້ສ່ຳນັ້ນ. ໂອ້ຍ ມື້ອື່ນລາວວ່າລາວຊິເອົາໄປໃຫ້ອີກ ລາວວ່າຊິເອົາໄປອີກ 20 ແຜ່ນ ລາວວ່າ ມື້ອື່ນ ລາວວ່າ. ກໍພໍດີແລ້ວ ມື້ນີ້ໄປບໍ່ໄດ້ ມື້ນີ້ນະ. ລາວໄປຊາຍແດນແລ້ວເດ້ ລາວໄປຮອບໜຶ່ງກໍໂດນຕຳຫຼວດປັບລາວອະ. ຕຳຫຼວດປັບລູກນ້ອງລາວ ລາວກໍເລີຍ ມື້ອື່ນເຊົ້າຊິໄປໃໝ່ລາວວ່າ. ໂດຍ ໂດຍ. ຕຳຫຼວດຕັ້ງຢູ່ໃນດ່ານເມືອງແສນເດ້ບັດນີ້. ອໍ ສົງໄສລູກນ້ອງລາວຈະບໍ່ມີໃບຂັບຂີ່ມັ້ງນີ້. ເຈີຊ້ຳຕິ. ເຈີແລ້ວ ເຈີໄປ 200,000 ແລ້ວນ້ອງເອີຍ ລາວວ່າ. ໂອ້ຍເນາະ ສົ່ງໄປ ສົ່ງໄປ ຂ້ອຍວ່າກັບຄືນໄປເອົາອີກ ຂ້ອຍວ່າກັບຄືນໄປເອົາອີກໄດ້ບໍ່ ເຂົາວ່າ ບໍ່ໄດ້ແລ້ວນ້ອງ ລາວວ່າ ບໍ່ໄຫວແລ້ວ ລາວວ່າ. ໂອ້ຍເນາະ ກໍເດີ ລາວວ່າ. ກໍພໍດີແລ້ວ ຄຳວ່າມັນກໍຊ່າງເພິ່ນພັດບໍ່ໄດ້ມາເດ້ອາຈານເດ້ ມື້ນີ້ນະ. ອ້າວ ແມ່ນບໍ່? ຊ່າງບໍ່ໄດ້ໄປບໍ່ມື້ນີ້? ແມ່ນ. ກໍເລີຍວ່າມາເບິ່ງ ພັດເຫັນໄມ້ຜາເຊື້ອລາ ເຫັນຢູ່ມັດໜຶ່ງຢູ່ຕາລ່າງນີ້ ມາແຕ່ໃສຫ້າແຜ່ນນີ້ວະ ໝູ່ມັນໄປໃສໃຈດີວະ ເພິ່ນມາສົ່ງຊ່ຳນີ້ວ່າຊັ້ນ. ໂອ້ຍ ເອົາ ໂອເຄຊັ້ນອາຈານເດີ. ຝົນຕົກບໍ່? ຝົນຕົກບໍ່? ໂອ້ຍ ມັນຊິລົງມາທັບຫົວອີກເດນີ້ ມື້ຄືນນີ້ກໍເບິດຄືນ. ເປັນແນວໃດພື້ນ? ພື້ນຜ່ານແລ້ວບໍ່? ພື້ນນະບໍ່ໄດ້ ນ້ຳບໍ່ລະໄຫຼໄປບໍ່? ໂອ້ ໂຕນີ້ນີ້ຕ້ອງແກ້ໄຂແລ້ວອາຈານນີ້. ບໍ່ ຕ້ອງເຮັດເປັນຮ່ອງແຫຼະ ຖ້າຈັ່ງຊັ້ນນີ້ບໍ່ໄດ້. 200-300 ໂຕປະຕູນ. ຮະ? ກະ ເພາະວ່າປາຍັງ 200-300 ໂຕປ່ອຍ. ໂອ້ຍ ກະໃຫ້ຂະເຈົ້າ ສະບາຍເລີຍ ອັນຂຸດຮ່ອງໃຫ້ແລ້ວ. ແມ່ນ ນ້ຳຍັງຖ້ວມຢູ່ບໍ່ຕອນນີ້ນະ? ຕອນນີ້ນະມັນກຳລັງໝັ້ງແລ້ວ ມັນອັນນັ້ນແຫຼະ ມັນເລີ່ມແຫ້ງແລ້ວ. ກະຈັ່ງວ່າເພິ່ນບໍ່ມາເບິ່ງງານເພິ່ນບໍ່ ວ່າພໍໄດ້ມາປັດມາປັ່ນມາຂູດເຂ່ຍແຖວນີ້ແຫຼະ ມີແຕ່ຮອຍຕີນໝາ. ພວກມັນອັນນັ້ນເນາະ. ແມ່ນ. ເບິ່ງຊິໂທຫາຂະເຈົ້າ. ມັນໂຕໃດມັນໝ່ອງມັນຕະປຸຕະປີດອອກ ກະພໍໄດ້ຄິດໄດ້ເຂ່ຍ ເອົາຫຍັງມາຕາບກະຕາບໄດ້ວ່າ. ເນາະ. ເພາະມັນມີແຕ່ຮອຍຕີນໝາ ເພິ່ນເທມື້ວານນີ້ກະຕອນປະມານ ເພິ່ນແລ້ວຈັກໂມງກໍມື້ວານນີ້ລະ ຈັກໂມງລະ? ແລ້ວເພິ່ນພາກັນເມືອເລີຍບາດນີ້ຫັ້ນນະ. ມາຕອນມາມື້ນີ້ພັດບໍ່ເຫັນບາດນີ້ ນຶກວ່າເພິ່ນຊິມາອັນເບິ່ງໂຕອັນປູນເພິ່ນນີ້. ປູນຍັງເຫຼືອບໍ່? ປູນເບິດແລ້ວບໍ່? ປູນນັ້ນບໍ່? ເຫຼືອບໍ່ນາງ? ລະບ່າວຍັງບໍ່ໄດ້ໄປເບິ່ງໄດ້ຢູ່ ວັງຈະປຸກ. ຍັງບໍ່ໄດ້ໄປເບິ່ງຄືກັນ. ຈັ່ງວ່າອາຈານ ດຽວຂ້ອຍໄປເບິ່ງໃຫ້. ປູນກັບແຮ່ຍັງຢູ່ບໍ່? ແຮ່ກະໄດ້ ແຮ່ຊາຍຍັງບໍ່? ຢ້ານຍັງຢູ່. ແຮ່ຊາຍຊິຫຼາຍຢູ່ດອກ. ມັນຕ້ອງແກ້ໄຂຕົວຮ່ອງນ້ຳນີ້ແຫຼະອາຈານ ຊັ້ນນະບໍ່ໄດ້ລະ. ແມ່ນແຫຼະ ຕ້ອງວາງແຜນເບິ່ງ. ບັງຄັບທິດທາງນ້ຳລົງທາງໜ້າບ້ານກະໄດ້ ເພາະວ່າຖ້າເອົາມາທາງຫຼັງບ້ານນີ້ກະຢ້ານແຕ່ມັນເຊາະລົງຫັ້ນແຫຼະ. ໂດຍ. ເປັນແນວໃດພໍ້ອີກແລ້ວ? ຕຳຫຼວດໂບກຂ້ອຍແລ້ວ. ຕຳຫຼວດໂບກແລ້ວນີ້ ໂບກອີກແລ້ວ. ຕຳຫຼວດຢູ່ໝ່ອງນີ້ແຫຼະ ໝ່ອງດ່ານນີ້. ຢູ່ໂຮງຮຽນແມ່ນບໍ່? ບໍ່ໂບກດອກ ລົດເຮົານີ້ບໍ່ໂບກ ໂບກແຕ່ຫົນໄດ. ຢຸດ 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 ເປັນຫຍັງຄືບໍ່ຢຸດໄປ? ໂອ້ຍເນາະ ລາວລົດຫົນໄດບໍ່ຈອດເດ້ລາວ. ໂອ້ຍ ຫົນໄດກະໄດ້. ຄັກເດີເນາະ. ເອົາ ໂອເຄ ທ່ານອາຈານເດີ. ໂອເຄ ໂອເຄ. ໂດຍ ເດີນທາງປອດທາງ ເດີນທາງປອດທາງວ່າຊັ້ນ ເດີນທາງປອດໄພເດີ. ໂອເຄ ໂອເຄ ຂອບໃຈ ໂດຍ ສະບາຍດີເດີ. ໂດຍ ລະວ່າກະດິ້ນດ້ວນລະບາດນີ້. ເອີຍເນາະ ອໍ ເພິ່ນເຂົ້າໃຈ ໄອ້ຫວຽດເຂົ້າໃຈຜິດ ເພິ່ນຄິດວ່າເຮົາຕ້ອງການຢູ່ຫ້າແຜ່ນນີ້. ມັນມັດໜຶ່ງມັນມີຢູ່ຫ້າແຜ່ນຫັ້ນນະພີ່ນ້ອງ ທີ່ແທ້ເຮົາຕ້ອງການຫ້າມັດ. ຫ້າມັດກະຄືແບບຊີ້ແຫຼະ. ຫ້າມັດນີ້ຊິເປັນເທົ່າໃດ? ຈັກແຜ່ນບາດນີ້? ຈັກແຜ່ນ? ບໍ່ຮູ້. ເອົ້າ ມັດໜຶ່ງຫ້າແຜ່ນ. ສອງມັດ 10. ເອີ ສີ່ມັດບາດນີ້ ກະຫ້າມັດ 30 ບໍ່ຮູ້ນະ. ເອົ້າ ມັດໜຶ່ງຫ້າແຜ່ນ. ເບິ່ງເດີ. ສອງມັດ ສອງມັດ 10. ເອີ ສາມມັດ 15. ສີ່ມັດ 20. ຫ້າມັດ 25. ນີ້ ສ່ຳນັ້ນແຫຼະ. ເອີ ກະ 25. 30 ເພິ່ນວ່ານີ້ເກີນ. 30 ມັນຕ້ອງຫົກມັດ. 30 ນີ້ແມ່ນຫົກ 30 ນະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ຈະຈັ່ງວ່າກັນພີ່ນ້ອງເອີຍເນາະ ມື້ນີ້ກະນີ້ແຫຼະ. ຮະ? ອັນໃດເກາະ? ແລ້ວເຂົາເວົ້າໃຫ້ຂຸດໂຕນີ້ອີກ ໃຫ້ມັນຫຼາຍ. ແມ່ນໆ ມັນຕ້ອງແກ້ໂຕນີ້ແຫຼະ ມັນຕ້ອງແກ້ໂຕນີ້ເນາະ. ເບິ່ງພີ້ຫຼາຍໆ ມາພີ້ກະໄດ້ມາ ເພາະວ່າຖ້າວ່າເທແລ້ວລະ ເຮົາບໍ່ເຮັດຮ່ອງນ້ຳນີ້ ຝົນຕົກຍາມໃດມັນກະຊິເປັນຈັ່ງຊີ້ແຫຼະ ເພາະວ່າຕາງນີ້ມັນສູງ ມັນຊິໄຫຼລົງມາຊີ້ແຫຼະ. ຕ້ອງຂຸດ ແບບຄືດິນນີ້ກະໄຫຼໝົດຢູ່ນີ້ແຫຼະ. ເອີ ແນວມັນແຫຼະ. ມັນກະເປັນໜອງແຫຼະ. ໃຊ້ປູນເພິ່ນບໍ່ໄດ້ເຫຼືອຈັກສອບບໍ່ມື້ວານນີ້ລະ? ປູນນະ ບໍ່ເບິດເລີຍບໍ່? ເບິ່ງ ໄປເບິ່ງໄປ. ເອົາມາຊຸນັ້ນຢ້ານບໍ່ ມັນເຫຼືອນະພີ່ນ້ອງ. ຖົມໃໝ່ອີກບໍ່ນີ້? ໂອ້ ຄືແນວນີ້ ເຮັດເນັ້ນໆເດີ. ເອົາເບິ່ງປູນກ່ອນພີ່ນ້ອງເອີຍ ເຈົ້າເບິດແລ້ວຈະ ໝົດ ເບິດກ້ຽງ ເຫຼືອແຕ່ຊາຍກັບອັນນັ້ນ ກ້ອນຫີນ ດິນຊາຍ ຫີນແຮ່ ເບິດພໍດີ. ອ້າວ ບໍ່ເປັນຫຍັງດອກ ມັນຂາດນິດໆໜ້ອຍໆ ກໍແກ່ໃສ່ລົດມາ ຊື້ແກ່ໃສ່ລົດມາ ພີ່ນ້ອງເອີຍເນາະ. ຂະໜົມຢູ່ໃນລົດລະບ່າວພຸ້ນ ໄປ ໄປເອົາ. ພໍລະບ່າວຊື້ມາຕ້ອນຢູ່ ໄປເອົາຂະໜົມອີ່ຫຼ້າເພິ່ນກ່ອນ ພີ່ນ້ອງເອີຍ. ເອົາຂະໜົມ ໂອເຄ ໄປ ຢູ່ດີມີແຮງບາດນີ້. ໂດຍ ສະບາຍດີເດີພີ່ນ້ອງເດີ. ມາໃໝ່ລະບ່າວ. ເພງມາທາງໃດບາດນີ້ພີ່ນ້ອງເອີຍ? ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີ. ຝົນກໍຊິຕົກພໍຝົນບາດນີ້.